ໝູນມາທາງຊ້າຍເນາະ ນີ້ເຫັນບໍ່ ເຮົາໝູນມາທາງຊ້າຍ ຕົວນີ້ມັນກະຫຍັບລົງນີ້ ເຫັນບໍ່ ຫຍັບລົງ. ຄວາມໝາຍຂອງເວີຊັນກໍຄືປີຜະລິດເນາະ 10 MPa ຫຼືວ່າ 1500 PSI ເນາະ. ສະບາຍດີເນາະ ສະບາຍດີອ້າຍນ້ອງສາຍຫຼ້າເຮົາທຸກຄົນເນາະ. ມື້ນີ້ເຮົາມີຊຸດ ຕົວນີ້ຈະເປັນຊຸດ K2 ຕົວໃໝ່ເນາະ ມາແນະນຳໃຫ້ລູກຄ້າເບິ່ງເນາະ. ຕົວນີ້ຈະເປັນຊຸດ K2 ເນາະ K2 ແມ່ນເວີຊັນ 2022 ເນາະ. ຄວາມໝາຍຂອງເວີຊັນກໍຄືປີຜະລິດເນາະ ປີຜະລິດ K2 ເພິ່ນອອກແບບ ຫຼືວ່າເລີ່ມຕົ້ນຜະລິດແມ່ນເວີຊັນ 2022 ເນາະ ແຕ່ຜະລິດຊຸດເຟຣມຕົວນີ້ແມ່ນ 2026 ເນາະ 2026. ລູກຄ້າຫຼາຍຄົນ ບາງຄົນຍັງບໍ່ເຂົ້າໃຈເນາະ ຄຳວ່າເວີຊັນແມ່ນປີຜະລິດເນາະ ປີຜະລິດກໍຄືປີເພິ່ນອອກແບບຂອງຊຸດຍິງ K2 ນີ້ແມ່ນປີ 2022 ເນາະ ແຕ່ຊຸດນີ້ຈະແມ່ນຜະລິດ 2026 ເນາະ. ຕົວນີ້ແມ່ນອອກໃໝ່ສຸດເນາະ ຕົວນີ້ແມ່ນຊຸດ K2 ຂອງໄຊງ່ອນແທ້ເນາະ. ສ່ວນມັນຈະມີເຊບຕີ້ເນາະ ຕົວນີ້ເຂົາເອີ້ນເຊບໄກ ຊຸດເຊບໄກຈະເປັນສີແດງເນາະ ຊຸດເຊບໄກຈະເປັນສີແດງ. ຕົວນີ້ຊຸດແຕ່ງຈະເປັນວາວ Z1000 ເນາະ ວາວ Z1000 ກໍຈະເປັນ 2026 ເນາະ ຕົວນີ້ ວາວ Z1000 2026. ສ່ວນແລັກຈະເປັນແລັກແປດແຫວນເນາະ ຕົວນີ້ແລັກແປດແຫວນ. ຖັງຈະເປັນຖັງອາລູກົ້ນມົນທຳມະດາເນາະ ຖັງອາລູກົ້ນມົນທຳມະດາ. ສ່ວນຊຸດນີ້ຈະເປັນຂອງລູກຄ້າແຕ່ງເປັນກ້ອງມາໂຄເນາະ ຫຼືວ່າມາໂຄເນາະ. ໄລຍະຊູມແມ່ນ 3-9 ເນາະ ໜ້າເລນແມ່ນ 40 ເນາະ ຕົວນີ້ ໜ້າເລນແມ່ນ 40. ສ່ວນໄລຍະປັບແມ່ນປັບນອກເນາະ ໄລຍະປັບແມ່ນປັບນອກ ປັບກ້ອງແມ່ນປັບນອກ. ກ້ອງຕົວນີ້ຈະມີໄຟໃນເລນເນາະ ກ້ອງຕົວນີ້ມີໄຟໃນເລນ ມີສອງສີເນາະ ມີສີແດງກັບສີຂຽວນະ ສາມາດປັບໄດ້ຫ້າລະດັບເນາະ ຕົວນີ້ຫ້າລະດັບ ຄວາມແຈ້ງໄດ້ຫ້າລະດັບເນາະ. ສ່ວນໄຟໃນເສັ້ນເລັງຫັ້ນນະ ໃນຊຸດກ້ອງນີ້ມັນຈະມີແຖມຝາກະດົກມາໃຫ້ເນາະ ຕົວນີ້ເອີ້ນຝາກະດົກ ແລ້ວກໍກິບມືຈະເປັນກິບມືຂອງລຸ້ນໃໝ່ເນາະ. ບຶດໜຶ່ງເຮົາຊິມາເຮັດຄລິບວິທີແກະກິບມືລຸ້ນນີ້ໃຫ້ເບິ່ງເນາະ. ແລ້ວກໍທ້າຍຈະເປັນທ້າຍແຕ່ງອອກໃໝ່ ຕົວນີ້ຄືວ່ານ້ຳໜັກເບົາກວ່າລຸ້ນເກົ່າເນາະ ນີ້ ນ້ຳໜັກເບົາກວ່າລຸ້ນເກົ່າ. ຕົວນີ້ສາມາດຮອດແລ້ວກໍປັບລະດັບໄດ້ຫ້າລະດັບເນາະ ນີ້ ປັບໄດ້ຫ້າລະດັບ. ວິທີປັບກໍງ່າຍໆເນາະ ມັນຈະມີຂໍ້ເກາະ ເກາະແບບນີ້ເນາະ ເຮົາກົດແບບນີ້ແລ້ວກໍເອົາໃສ່ເນາະ ນີ້ ເອົາໃສ່ ປັບ ສາມາດປັບໄດ້ສັ້ນຍາວຕາມໄລຍະແກ້ມຂອງແຕ່ລະຄົນເນາະ ບາງຄົນຄໍສັ້ນ ບາງຄົນຄໍຍາວເນາະ ປັບຕາມເຮົາມັກເນາະ ຫຼືວ່າເໝາະສົມເນາະ. ຕົວນີ້ແມ່ນສຳລັບມືໃໝ່ ໃຜຍັງບໍ່ເຄີຍໃສ່ເນາະ ສ່ວນຕົວນີ້ແມ່ນວິທີປັບ ປັບແບບນີ້ເລີຍເນາະ ນີ້ ງ່າຍໆເນາະ. ແລ້ວກໍ K2 ລຸ້ນນີ້ຈະມີປັບສະປຣິງເນາະ ຫຼືວ່າພັບທ້າຍ ສ່ວນຕົວພັບທ້າຍຈະຢູ່ນີ້ເນາະ ນີ້ ເຮົາກົດຕົວນີ້ເນາະ ກົດຕົວນີ້ ສາມາດພັບທ້າຍໄດ້ນີ້ ມັນກໍຈະສັ້ນລົງເນາະ ມັນກໍຈະສັ້ນລົງແບບນີ້ເລີຍ. ສ່ວນປັບຄວາມແຮງແມ່ນສາມາດປັບຢູ່ນີ້ເນາະ ເອົາຕົວສະວິດແປ ຫັນເຂົ້າຫຼືວ່າຫັນອອກເນາະ. ຕົວນີ້ແມ່ນເຂົາເອີ້ນປັບສະປຣິງຄ້ອນເນາະ ປັບຄອຍແຮງມັນປັບຢູ່ນີ້ເນາະ ປັບສະປຣິງຄ້ອນ ນີ້ ນີ້ ຕົວນີ້ແມ່ນວິທີພັບທ້າຍເນາະ. ແລັກແມ່ນເຮົາຕັ້ງຕົວນີ້ແມ່ນ 10 MPa ເນາະ ເຮົາຕັ້ງຕົວນີ້ເນາະ ເຮົາຕັ້ງ 10 MPa 10 MPa ຫຼືວ່າ 1500 PSI ເນາະ 1500 PSI. ເກັບສຽງຈະມາເປັນເກັບສຽງຂອງເກັມເຕັກເນາະ ເກັບສຽງຂອງເກັມເຕັກ. ຕົວນີ້ຈະແຖມແຫວນຮັດຖັງໃຫ້ພ້ອມເນາະ ສະເພາະຊຸດນີ້ເນາະ ແຫວນຮັດຖັງ ແລ້ວເຮົາຈະແຖມເລເຊີໃຫ້ເນາະ ແຖມເລເຊີໃຫ້ ແລ້ວບຶດໜຶ່ງເຮົາຊິມາຕໍ່ຄລິບວິທີປັບເລເຊີເນາະ ວ່າຊິປັບແບບໃດໃຫ້ມັນເຂົ້າກັບປືນເນາະ ປັບເລເຊີ. ລັກສະນະຄ່າວໆເນາະ ເລົາແມ່ນເຮົາໃສ່ແມ່ນເລົາທອງເນາະ ຕົວນີ້ ໃສ່ກັບເລົາທອງ ຂາຍຂອງ Super X ເນາະ ຫຼືວ່າ ເຮົາຈະມີເລົາທອງອອກມາໃໝ່ ຈະເປັນ FX ເນາະ. ໂຕນີ້ແມ່ນ 12 ກຽວເນາະ ເລົາທອງ 12 ກຽວ ໃສ່ກັບຂອບລຳໂຕນີ້ເປັນ 28 ມິນເນາະ. ເກັບສຽງເກມເຕັກລຸ້ນນີ້ຖືວ່າເກັບສຽງບ້ານເຮົາເຂົາໃຊ້ດີເນາະ ງຽບພໍສົມຄວນເນາະ. ຂອບລຳແມ່ນ 16 ມິນເນາະ ຂອບລຳແມ່ນ 16 ມິນ. ວິທີໃຊ້ກໍງ່າຍໆເນາະ ນະ ມືໃໝ່ບໍ່ເຂົ້າໃຈ. ໂຕນີ້ແມ່ນຂຶ້ນຄ້ອນເນາະ ຂຶ້ນຄ້ອນ ແລ້ວກໍເອົາໂມ່ໃສ່ເນາະ ລັອກລູກໃສ່ ເກັບໄວ້ ຍິງໄດ້ເນາະ. ໂຕນີ້ມັນບໍ່ມີລູກເນາະ ເຮົາບໍ່ໄດ້ໃສ່ລູກເນາະ. ກໍຊິປະມານນີ້ເນາະ ກໍຊິປະມານນີ້. ໂຕນີ້ແມ່ນຊຸດເຟຣມ K2 ລຸ້ນໃໝ່ເນາະ. ເຮົາມາຣີວິວທຳມະດາໃຫ້ເບິ່ງ. ສ່ວນຄລິບຕໍ່ໄປເຮົາຊິມາລອງຍິງເປົ້າເນາະ. ແລ້ວເຮົາຊິມາຕັ້ງເລເຊີຂອງໂຕນີ້ກ່ອນເນາະ ເພາະວ່າຫຼາຍຄົນສັ່ງເລເຊີໄປແລ້ວບໍ່ຮູ້ຕັ້ງເນາະ. ເຮົາຊິມາໃສ່ສະໂຄບແຄມໃຫ້ເບິ່ງເນາະ ວ່າວິທີຕັ້ງເລເຊີນີ້ເຮົາຊິຕັ້ງແນວໃດເນາະ. ໂຕນີ້ແມ່ນຂາຍໃຫ້ກັບກ້ອງເລີຍເນາະ ປັບຕ່ຳສູງໄດ້. ມາເບິ່ງນຳກັນ ເຮົາຊິໃສ່ສະໂຄບແຄມ ແລ້ວກໍປັບໃຫ້ລູກຄ້າເບິ່ງເນາະ. ໃສ່ສະໂຄບແຄມຮຽບຮ້ອຍເນາະ ແລ້ວກໍໃສ່ເລເຊີ. ເຮົາຊິມາເຮັດຄລິບຕໍ່ຈາກຄລິບເມື່ອກີ້ເນາະ ວ່າວິທີຕັ້ງເລເຊີຊິຕັ້ງແນວໃດເນາະ. ເຮົາຊິມາເບິ່ງວິທີປັບເລເຊີເນາະ. ໂຕນີ້ເຮົາຈະເຊື່ອມໃສ່ກັນກັບສະໂຄບແຄມ ແລ້ວກໍກ້ອງເຮົາຖ່າຍຂ້າງນອກເນາະ ວ່າມັນຊິປັບແນວໃດເນາະ. ກ່ອນອື່ນເຮົາຕ້ອງຮູ້ວ່າໂຕປິດເປີດມັນຢູ່ຂ້າງຫຼັງເນາະ. ສ່ວນໂຕປັບຕ່ຳສູງແມ່ນໂຕຂ້າງເທິງເນາະ. ເຮົາຈະໃຊ້ກະແຈຫົກຫຼ່ຽມເນາະ ໝູນເຂົ້າຄ້າຍຄືກັບກ້ອງເນາະ. ສ່ວນປັບຊ້າຍຂວາແມ່ນປັບຂ້າງໆແບບນີ້ເນາະ ໝູນຂ້າງໆແບບນີ້. ເຮົາຊິມາເບິ່ງ ກ່ອນອື່ນເຮົາມາເຊື່ອມກັບເລນກ້ອງເຮົາເນາະ ວ່າເຮົາຊິຍິງປະມານຈັກແມັດເນາະ. ຄືໂຕນີ້ເຮົາຕັ້ງຢູ່ປະມານ 20 ແມັດເນາະ ເພາະວ່າເລເຊີກັບກ້ອງ ເຮົາອາໄສເອົາໄວ້ເລເຊີຍິງໄວເນາະ. ສົມມຸດເຮົາເຂົ້າປ່າຕອນກາງຄືນ ເຂົ້າປ່າຕອນກາງຄືນແລ້ວ ເຮົາເຫັນສັດເນາະ ເຮົາສາມາດເປີດເລເຊີຍິງເລີຍເນາະ. ແຕ່ບາງຄົນຍິງບໍ່ຖືກເນາະ ເຮົາຊິມາຕັ້ງນຳກັນເນາະ. ໂຕນີ້ເຮົາເບິ່ງໂຕແນເຄິ່ງກາງ ຫຼືວ່າເສັ້ນເລັງກ້ອງຫັ້ນ ແສງໄຟມັນຈະຢູ່ເທິງກວ່າເນາະ. ເຮົາຈະປັບໃຫ້ມັນລົງມາຫາໂຕເລນກ້ອງເນາະ. ເຮົາກໍເອົາກະແຈຫົກຫຼ່ຽມໃສ່ ແລ້ວກໍໝູນມາທາງຂວາເນາະ. ບໍ່ແມ່ນເນາະ ຂໍໂທດເນາະ ໝູນມາທາງຊ້າຍເນາະ. ນີ້ເຫັນບໍ່ ເຮົາໝູນມາທາງຊ້າຍ ໂຕນີ້ມັນກະຫຍັບລົງນີ້ ເຫັນບໍ່ ຫຍັບລົງ. ຫຼັງຈາກຊື່ແລ້ວ ເຮົາກໍມາປັບຂ້າງໆ ໃຫ້ມັນເຂົ້າຫາມາທາງຊ້າຍເນາະ. ນີ້ ໂຕນີ້ໄປຂວາເນາະ. ພໍດີຊື່ເນາະ ສ່ຳນີ້ເນາະ. ໂຕນີ້ແມ່ນຊື່ແລ້ວເນາະ ເຫັນບໍ່ ວິທີປັບງ່າຍໆເນາະ. ນີ້ ຖ້າເຮົາສົມມຸດໜຶ່ງຊ້າຍໜຶ່ງຂວາເນາະ ເລເຊີມັນກໍຈະຍິງຕາມໂຕທີ່ເຮົາມາກ ຫຼືວ່າເຮົາຕັ້ງໄວ້ເນາະ. ນີ້ ໝູນໄປໃສມັນກໍຈະຊື່ຫັ້ນເນາະ ເພາະວ່າເຮົາຕັ້ງຕາມລາວແລ້ວເນາະ. ເຮົາຍິງໃສມັນກໍຕົກຫັ້ນເນາະ ໂຕນີ້ເນາະ. ຫຼືເຮົາຈະເອົາ ເຮົາບໍ່ຕັ້ງໃສ່ກ້ອງເນາະ ເຮົາຈະມາກກັບລູກປືນເນາະ. ຍົກຕົວຢ່າງ ເຮົາຈະຍິງ 5 ແມັດເນາະ ເຮົາຍິງຕົກຮຽບຮ້ອຍ ສົມມຸດເຮົາຍິງ 5 ແມັດ ເຮົາເຫັນລູກປືນຕົກຢູ່ໃສເນາະ ເຮົາປັບໂຕເລເຊີນີ້ໄປໃສ່ຮອຍຂອງລູກປືນເນາະ ລູກຕໍ່ໄປມັນກໍຈະໄປຫາລູກປືນຕາມທີ່ເຮົາມາກໄວ້ເນາະ. ຜູ້ໃດສົນໃຈເຄື່ອງ ບໍ່ວ່າຈະເປັນເຄື່ອງແຕ່ງ ຫຼືວ່າພວກຄົບຊຸດ ຮ້ານເຮົາກໍມີຄືກັນເນາະ. ສົນໃຈທັກເບີໜ້າໂປຣໄຟລ໌ເດີ ເບີເຮົາແມ່ນ 98464155 ເນາະ.